ອຽວ ສະລະອຽວ ສະລະອຽວ. ສະລະອາ ສະລະອາ ປະສົມແມ່ສະກົດ ຍໍ ເປັນ ສະລະອາຍ ສະລະອາຍ ສະລະອາຍ. ສະລະອໍ ສະລະອໍ ປະສົມແມ່ສະກົດ ຍໍ ເປັນ ສະລະອອຍ ສະລະອອຍ ສະລະອອຍ. ໃຫ້ພວກຫຼານແອບອ່ານເດີ ຄັນບໍ່ຈື່ລະເປີດຄລິບທີເຊີເດີລູກເດີ ລະກະອ່ານຕາມທີເຊີເນາະ ແມ່ປຸ້ມພວກຫຼານມີເບິດເນາະລູກເນາະ. ຕໍ່ໄປເນາະ ເປັນຂໍ້ທີ 4 ເນາະ. ໂອ້ຍ ທີເຊີລືມຂໍ້ອີກແລ້ວເນາະ ແຕ່ວ່າຢູ່ໃນປຶ້ມຂອງຫຼານຂໍ້ທີ 4 ເດີລູກເດີ. ຂໍ້ທີ 4 ວ່າ ຈັບຄູ່ຮູບພາບເນາະ ຈັບຄູ່ຮູບພາບ ໃສ່ກັບສະຫຼະທີ່ມີຕົວສະກົດ ມ ວ ຍ ເນາະ. ໝາຍຄວາມວ່າເຮົາເຄີຍເຮັດມາແລ້ວເນາະ ມີຮູບພາບ ຮູບພາບ ແລ້ວຫຍັງ ຂີດຈ່ອງກັບສະຫຼະເນາະ ພວກຫຼານເນາະ. ເອົາ ເມື່ອກີ້ເຮົາປະສົມສະຫຼະແລ້ວແມ່ນບໍ່ເນາະ? ແລ້ວມາເວົ້າຄືນ ຈື່ບໍ່ ມີສະຫຼະຫຍັງແດ່? ອ່ານພ້ອມທີເຊີເດີລູກເດີ ສອງເທື່ອເດີ. ອາວ ອາວ ແອວ ແອວ ອວມ ອວມ ອຽວ ອຽວ ອອຍ ອອຍ ອາຍ ອາຍ ເອັມ ເອັມ. ນີ້ ບາດນີ້ມາເບິ່ງຮູບ ບາດນີ້ ນີ້ ເຂົາຈະຢືນເຮັດຫຍັງນີ້? ຫຼາຍໆຄົນນີ້ຢືນເຮັດຫຍັງນີ້ເນາະ? ເວລາພວກຫຼານຈະເຂົ້າຫ້ອງຮຽນ ພວກຫຼານເຮັດຫຍັງກ່ອນເຂົ້າຫ້ອງ? ແຖວຈັດ ເຂົາເຈົ້າຫຍັງ? ແຖວເນາະ ເຂົາເຈົ້າລຽນແຖວ ພວກຫຼານລຽນແຖວເນາະ. ເອົາ ຮູບຫຍັງນີ້ລູກ? ຮູບຫຍັງນີ້? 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 ຮູບຫຍັງນີ້ລູກ? ນ້ຳບັກຫຼາຍໆນີ້ ຈົນບໍ່ເຫັນເຮືອນ ບໍ່ເຫັນຄົນນີ້. ແມ່ນນ້ຳຖ້ວມ ນ້ຳຖ້ວມເນາະ ພວກຫຼານເນາະ. ເອົາ ມີໂຕງູບາດນີ້ ງູໂຕນ້ອຍກັບໂຕໃຫຍ່ບາດນີ້ເນາະ ແຕ່ວ່າເຮົາຊີ້ໃສ່ໂຕນີ້ ສະແດງວ່າງູໂຕນີ້ສັ້ນ ງູໂຕນີ້ແມ່ນຫຍັງລູກ? ຍາວເນາະ ຍາວເດີລູກເດີ ຍາວ. ນີ້ເຂົາເຮັດຫຍັງນີ້? ເຂົາເຮັດຫຍັງເນາະ? ເຂົາເຮັດຫຍັງເນາະນີ້ເນາະ? ເຮັດຫຍັງລູກ? ເຂົາເອົາໝາກໄມ້ໃສ່ກະຕ່າຈົນເຕັມເນາະ ເຕັມ ເຕັມເດີເດີ. ອັນນີ້ແມ່ນຫຍັງ? ເປັນເຄື່ອງນີ້ນະ ຫຍັງລູກ? ເຂັມ ເຂັມ ເຂັມເດີລູກເດີ. ອັນນີ້ເດ? ອັນນີ້ແມ່ນຫຍັງເນາະ? ອັນນີ້ເນາະ ໃຜຈັກເນາະນີ້ເນາະ? ອັນນີ້ແມ່ນຫຍັງລູກ? ໃສສະຫຼະຢູ່ໃສລູກ? ສະຫຼະຢູ່ໃສນີ້? ໂຕນີ້ເສື້ອໂຕໃຫຍ່ ໂຕນີ້ເສື້ອໂຕນ້ອຍ ແຕ່ວ່າເຂົາຊີ້ໃສ່ໂຕນ້ອຍນີ້ ຊິວ່າຈັ່ງໃດນີ້? ຊິວ່າຈັ່ງໃດພວກຫຼານ? ຊິວ່າຈັ່ງໃດນີ້ນະ? ຊິວ່າຈັ່ງໃດນີ້? ໃຜຈັກເນາະ? ໃຫ້ພວກຫຼານຟ້ອງໃສ່ເດີ ພວກຫຼານເດີ ວ່າຈັ່ງໃດເນາະນີ້ເນາະ ຟ້ອງໃສ່ເດີ. ແລ້ວໂຕນີ້ບາດນີ້ ຫຍັງນີ້? ນີ້ນະ ນີ້ນະ ເຮົາມີແລ້ວ ຮູບພາບຕົວກ່ອນນີ້ ມີແລ້ວນີ້ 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 ໃຫ້ພວກຫຼານໄປເບິ່ງເດີ ໄປຟ້ອງໃສ່ເບິ່ງ ອັນນີ້ອ່ານວ່າຈັ່ງໃດ ອັນນີ້ອ່ານວ່າຈັ່ງໃດເນາະ. ຊຸມນີ້ທີເຊີອ່ານໃຫ້ເບິ່ງແລ້ວ ລອງໄປຟ້ອງເອງວ່າໃຜຊິເຮັດຖືກສອງໂຕເນາະ. ເນາະ ຊຸມນີ້ທີເຊີກໍອອກສຽງໃຫ້ໝົດແລ້ວເນາະ. ເອົາ ທີເຊີຈະຕົວຢ່າງໃຫ້ເບິ່ງອັນໜຶ່ງ ໜຶ່ງ ສອງ ສາມ ນີ້ເນາະ. ອັນນີ້ແມ່ນຫຍັງລູກ? ທີເຊີເວົ້າແລ້ວ ເຂົາເຈົ້າລຽນແຖວແມ່ນບໍ່? ຄຳວ່າແຖວ ແຖວແມ່ນອອກສຽງສະຫຼະແອວເນາະ ພວກຫຼານເນາະ ອອກສຽງສະຫຼະແອວ ຖໍແອວ ແຖວເນາະ ພວກຫຼານເນາະ. ເອົາ ເຫຼືອຫັ້ນນະ ບາດນີ້ໃຫ້ໄປຂີດເສັ້ນໂຍງງາມໆ ໃສ່ໄມ້ບັນທັດເດີ. ບາງຄົນຫັ້ນຍັງຂີດເອົາສໍຂີດຊື່ໆເນາະ ໃສ່ໄມ້ບັນທັດເນາະ. ອຸປະກອນການຮຽນເຮົາມີແລ້ວ ບັນທັດ ສໍ ໝິກ ຍາງລົບ ອີ່ຫຍັງຕ່າງໆ ມີໝົດແລ້ວເນາະ ໃຫ້ໃສ່ເອງໄປເລີຍເນາະ ພວກຫຼານເນາະ. ຂຽນງາມໆເດີພວກຫຼານເດີ. ແລ້ວເນາະ ສຸດທ້າຍນີ້ເນາະ ມື້ໜ້າເນາະ ທີເຊີຈະພາຫຼິ້ນເກມຫຍັງເດ ຖ້າເບິ່ງເດີ. ແຕ່ຢ່າລືມເດີ